ທ່ານຮ້ອຍໂທ ເກດມະນີ ພົມມະສິງ ຫົວໜ້າຕຳຫຼວດກວດຄົນເຂົ້າອອກເມືອງ ປະຈຳດ່ານປາກຕະພານ ເມືອງລະຄອນເພັງ ແຂວງສາລະວັນ ໄດ້ແຈ້ງໃຫ້ຮູ້ເຖິງສະພາບການຈັດຕັ້ງປະຕິບັດວຽກງານກວດກາຄົນເຂົ້າອອກເມືອງ ປະຈຳດ່ານລາວ-ໄທ ເຊິ່ງແມ່ນດ່ານລະດັບທ້ອງຖິ່ນທີ່ໄດ້ຮັບການອະນຸຍາດຈາກກົມຕຳຫຼວດກວດຄົນເຂົ້າອອກເມືອງ ກົມໃຫຍ່ 502 ກະຊວງປ້ອງກັນຄວາມສະຫງົບ ແລະ ກະຊວງການຕ່າງປະເທດ ໂດຍອະນຸມັດນຳໃຊ້ພາສປອດ ແລະ ພາຫະນະເຂົ້າອອກຜ່ານດ່ານໄດ້ສອງແຂວງ ສາລະວັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງອຸບົນລາຊະທານີ ປະເທດໄທ. ຕະຫຼອດໄລຍະຂອງການຈັດຕັ້ງປະຕິບັດໜ້າທີ່ວິຊາສະເພາະ, ຄະນະນຳດ່ານແມ່ນໄດ້ແນໃສ່ການເຕົ້າໂຮມຄວາມສາມັກຄີພາຍໃນເປັນປຶກແຜ່ນ, ລົງເລິກໃກ້ຊິດຕິດແທດກັບປະຊາຊົນບ້ານໃກ້ຄຽງຕາມບໍລິເວນລຽບຊາຍແດນ, ໃຫ້ເຂົາເຈົ້າເຂົ້າໃຈເຖິງລະບຽບເຂົ້າອອກເມືອງຢ່າງຖືກຕ້ອງ. ໄລຍະ 1 ປີຜ່ານມາ, ດ່ານສາມາດເກັບກຳຕົວເລກຄົນລາວອອກເມືອງທັງໝົດ 7,162 ຄົນ, ຍິງ 5,184 ຄົນ, ຄົນລາວເຂົ້າເມືອງ 5,939 ຄົນ, ຍິງ 4,293 ຄົນ, ຄົນໄທເຂົ້າເມືອງທັງໝົດ 4,000 ກວ່າຄົນ, ພາຫະນະເຂົ້າອອກເມືອງ 1,731 ຄັນ. ຮ້ອຍໂທ ເກດມະນີ ພົມມະສິງ ຍັງໃຫ້ຮູ້ເຖິງທິດທາງແຜນການໃນຕໍ່ໜ້າ ຈະສືບຕໍ່ປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ໜັກແໜ້ນເຂັ້ມແຂງ, ສ້າງກົມກອງໃຫ້ກາຍເປັນກົມກອງແຂງຮູ້ນຳພາຮອບດ້ານ, ປັບປຸງຍົກລະດັບຄວາມຮູ້ຄວາມສາມາດໃຫ້ພະນັກງານວິຊາສະເພາະໃຫ້ສອດຄ່ອງແຕ່ລະຂົງເຂດ, ສືບຕໍ່ກວດກາລາດຕະເວນປ້ອງກັນເວນຍາມໃຫ້ມີຄວາມສະຫງົບໂດຍພື້ນຖານ ແລະ ກວດກາຄົນເຂົ້າອອກເມືອງໃຫ້ເຂັ້ມງວດ.